ເຫັນບໍ່? ສະໄໝແຕ່ໂບລານເລີຍພີ່ນ້ອງ ເຮືອນຊານບ້ານຊ່ອງນ້ອງຍາມີ ເວລາເຮົາເປີດ ຜູ້ໃດມັກສູບຢາບໍ່ ສູບກອບບໍ່. ຄັນຂາຍນີ້ປະມານເທົ່າໃດພໍ່ຕູ້? 50 60. ມື້ນີ້ລູກຂໍໄປຫຼິ້ນແມ່ແອນຢູ່ ລູກສາວແມ່ໄດ້ບໍ່? ໄດ້. ໄດ້ເນາະ ບໍ່ຮ້າຍບໍ່? ບໍ່ຮ້າຍ. ອໍ ຄັນຖືກໃຈຮ້າຍເລີຍ. ຄັນບໍ່ຮ້າຍຫຼິ້ນໂລດ. ໂອ້ ຄັນຢູ່ໃກ້ໆກັບບ່າວບອມຕາ ບ່າວບອມຕາຊິໃຫ້ຟຣີລຳມັນ. ໂອ້ ສຽງປາກມ່ວນເດ້ເນາະ. ເຮົາປີນີ້ກໍປູກ ຕາຍໝົດ. ອັນນີ້ລູກສາວກົກບໍ່? ລູກສາວກົກ. ອໍ ຄ່າດອງແພງບໍ່ແມ່ເຖົ້າ? ບໍ່ແພງປານໃດ ຄັນເຈົ້າມັກ 30 ລ້ານເອົາ. ວ້າຍ ເອົາໂລດ. ອີ່ຫຼີແມ່ເຖົ້າ? ອີ່ຫຼີ. 30 ລ້ານບໍ່? ເອີ 30 ລ້ານນີ້ແຕ່ງເມືອເລີຍ. ແຕ່ງເມືອບໍ່ຮ້າຍ. ແຕ່ເຮົາກະຂໍຄືນເຮືອນຄືນຊານກ່ອນເດີແມ່ເຖົ້າເດີ. ໄດ້ບໍ່? ໄດ້. ເອີ ລູກເອີຍ. ໂອ້ ໂດຍ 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 ໂດຍ. ແມ່ບໍ່ມີເງິນຊິຖອດ ເສຍຫຍ້າບໍ່ໄຫວ ຄັນບໍ່ຖອດ. ໂດຍ ໂດຍ. ແມ່ໄມ້. ໂອ້ ເນາະ. ນີ້ໃກ້ໆເຮືອນນີ້ແຫຼະ. ໂດຍ ໂດຍ. ເອົາ ເອົາ. ໄດ້ພໍ້ສາວສວຍໃນປ່າເລິກບ້ານອາເລົ່າກົນເກເດີທຸກຄົນ. ເຮົາກະຊິພາທຸກຄົນໄປຫຼິ້ນໄປແອ່ວຢູ່ເຮືອນນ້ອງກ່ອນ. ຢູ່ໃສເຮືອນເຈົ້າ? ອັນນີ້ ທາງນີ້ບໍ່? ໄປ ທາງໃດໄປກໍໄປເລີຍ. ດຽວມາຫຼິ້ນມາຢ້ຽມມາຢາມນ້ອງກ່ອນເດີທຸກຄົນ. ມື້ວານນີ້ເຮົາໄດ້ພໍ້ສາວລາວ ເຮົາກະຕ້ອງທັກທາຍໄປນີ້ພີ່ນ້ອງ. ສາວລາວກະບໍ່ຄ່ອຍຄຸຍໄດ້ຫຼາຍໆຄົນເດ້. ເຫັນບໍ່? ປາເງິນເຈົ້າຫຼາຍເນາະສາວວຽງ. ເງິນເຈົ້າຢູ່ໃນໂທລະສັບ. ເຈົ້າຊື້ຫຍັງໄດ້ 1,000 ນີ້ນະ? ຊື້ຂະໜົມບໍ່? ອໍ ເມື່ອໃດຊິເອົາຜົວ? ບໍ່ມີ. ບໍ່ມີໃຜເອົາ. ອໍ ຍັງບໍ່ມີໃຜເອົາ. ເວົ້າແທ້ບໍ່? ແທ້. ອໍ ເອົາ ທຸກຄົນ ຖ້າເວົ້າແທ້ ຮັກແທ້ ແປວ່າຫຼາຍໃຈ. ຢອກເດີພີ່ນ້ອງ ຢອກນ້ອງກ່ອນ. ເຮົາກະໄດ້ພໍ້ນ້ອງຄັ້ງແລກ ບອມຕາກະຊິມາຫຼິ້ນມາແອ່ວຢູ່ເຮືອນນ້ອງກ່ອນ. ປົກກະຕິເດີນທາງໝູ່ບ້ານນີ້ກະໄດ້ພໍ້ແຕ່ສອງສາວ ສາວລາກັບສາວແມັດພີ່ນ້ອງ. ປາໄກເຕີບເນາະເຮືອນເຈົ້າເນາະນ້ອງ. ໂອ້ ມ່ວນຫຼາຍເນາະ ບ່າວດອງເນາະ ໝູ່ບ້ານນີ້ເນາະ. ແມ່ນ. ອຸດົມສົມບູນເດ້ ຢູ່ກັບທຳມະຊາດ ເປັນໝູ່ບ້ານຕັ້ງຕິດກັນເລີຍ. ທາງໃດ? ເຂົ້າຕາລາງອີກ. ອໍ ເອົາ ເອົາ ນຳ ເອົາ ໄປທາງໃດກໍໄປເຮົາ. ສະບາຍທຸກຄົນເດ້. ມື້ນີ້ເຮົາກະມາຫຼິ້ນມາແອ່ວຢູ່ເຮືອນນ້ອງກ່ອນ. ເຮົາກະໃຫ້ມັນຊິນກັບສາວລາວເຂດນີ້ກ່ອນເດີທຸກຄົນ. ປ້າ ມ່ວນຫຼາຍເດີພີ່ນ້ອງ ໝູ່ບ້ານນີ້ເດ້. ຄັ້ງແລກເລີຍທີ່ບອມຕາເລາະຮັບຊົມປະເພນີເຂດນີ້ ຊົນນະບົດ. ປົກກະຕິກໍຄືບອມຕາເດີນທາງກໍກາຍໄປກາຍມາ ໄປຫາສາວແຈບ້ານລະປີດເດີທຸກຄົນ. ໄປຫຼິ້ນເຮືອນເຈົ້ານະ. ໝໍໄດ. ໂອ້ ເອົາດອກແຄນເນາະມາຂາຍເນາະ. ແມ່ນ. ໂອ້ ສຸດຍອດ. ອັນນີ້ເຮືອນເຈົ້າບໍ່? ບໍ່ແມ່ນອີກ ພຸ້ນອີກ. ໂອ້ ຂ້ອຍລະຄິດວ່າໂຕນີ້. ໂອ້ ໄກເຕີບ. ຊຸມພໍ່ນ້ອງບໍ່ຢາກເມືອນະ ບ່າວດົງເນາະ. ແມ່ນ. ເຮືອນນ້ອງໄກອີ່ຫຼີເດ້ພີ່ນ້ອງເອີຍ. ນີ້ບັນຍາກາດໝູ່ບ້ານ. ອໍ ໂດຍ ໂດຍ. ດົງຫຍັງຊິນະ ກວ່າດົງຫຍັງ ເລິງບໍ່? ໂອ້ ສະອຸຍ ອາຍະໄມເນ. ໄປ ຄືຫຼິ້ນຢູ່ເຮືອນເຈົ້ານະ. ອີຫຍັງ? ໄປລະແປໂທລະ ປະຈອດຣວດລົງໄມລະ. ເອົາ ອັນນີ້ບ້ານຜູ້ສາວເດີທຸກຄົນ. ນ້ອງເວົ້າວ່າຖ້າມາມື້ໃດກໍຄືນີ້ລະ ເຮືອນນ້ອງເດີ. ອັນນີ້ສາວວຽງຄົນງາມ ອາຍຸ 15 ປີ. ສົມມຸດວ່າໝູ່ບ້ານນ້ອງນີ້ເອົາຜົວປະມານຈັກປີນ້ອງເອົາໄດ້? 15 ປີເອົາໄດ້ບໍ່? ອໍ ສະແດງວ່າປີນີ້ນ້ອງກໍຊິເອົາຜົວແລ້ວ. ຍັງ ຫຼືວ່າຊິເອົາເລີຍ? ຍັງ. ຍັງເນາະ ຍັງຄຸຍກັນກ່ອນ ຖ້າຖືກໃຈເອົາໄປເລີຍເພິ່ນວ່າ. ເອົ້າ ອີພໍ່ແມ່ເຈົ້າໄປໃສ? ຄືເຈົ້າໄປຊ່ອຍເຂົາເຈົ້າມື້ນີ້? ໄປປູກມັນ. ໄປປູກມັນ. ມີແຕ່ເຈົ້າຜູ້ດຽວຢູ່ເຮືອນບໍ່? ອໍ ອັນນີ້ສາວວຽງຄົນງາມ ສາວບ້ານອາເລົາກຸນກີບໍ່? ແມ່ນ. ອາເລົາກຸນກີ ມີແຕ່ຄົນງາມໆເດີທຸກຄົນ. ນ້ອງເຈົ້າບໍ່ນັ້ນບໍ່? ອໍ ງາມຄືເອື້ອຍເນາະ. ອັນນີ້ແມ່ນເຈົ້າຕຳຊີ້ນບໍ່ນ້ອງ? ເຈົ້າບໍ່? ແມ່ນຫຍັງເຈົ້າແນມໄປແນມມາ? ເຈົ້າຕຳບໍ່ເປັນ? ເອົາ ພີ່ນ້ອງ ອັນນີ້ລະ ເຮົາກະໂອກາດໜ້າກະມາຫຼິ້ນມາແອ່ວຢູ່ເຮືອນນ້ອງ. ຖ້າມື້ໃດເອົາຜົວບອກອ້າຍເດີ ອ້າຍກະຊິໄປຜູກແຂນຊ່ອຍ ຂາຍໄກ່ໃສ່ບັດເຊີນ. ໂອ້ ບ້ານສວນນະຍະ ບ້ານສວນເດີ. ອໍ ເພິ່ນວ່າບໍ່ສະບາຍ. ອໍ ໂດຍ ໂດຍ ໂດຍ. ອໍ ໂອ້ ໂດຍ ໂດຍ ໂດຍ. ເຮືອນນ້ອງນີ້ມີໂຮງສີເນາະ ບໍ່ໄດ້ຕຳບໍ່? ໂດຍມືບໍ່? ບໍ່ໄດ້ຕຳ. ມີແຕ່ຕີຄິ້ວໃຊ່ ເອີ ຍັງຕີຄິ້ວ. ເອົາ ພີ່ນ້ອງ ມາຢ້ຽມມາຢາມນ້ອງມື້ນີ້ ຖ້າໂອກາດໜ້າເຮົາກະໃຫ້ອ້າຍມາຫຼິ້ນມາແອ່ວໄດ້ບໍ່ນ້ອງ ເຮືອນເຈົ້າບໍ່? ໄດ້ ໄດ້ເນາະ. ແຕ່ວ່າມື້ນີ້ເຈົ້າກໍຄາວຽກເນາະ ໄປຊ່ອຍເຂົາເຈົ້າທຸກຄົນ. ເຮົາກໍຄາວຽກຄືກັນ ໄປສົ່ງສາວໄທເອົາຜົວໝູ່ບ້ານນີ້ ກໍເລີຍເຮົາມື້ນີ້ກໍໄດ້ພໍ້ນ້ອງ. ຝົນຕົກເວີຍເລີ ປະ ໄປຈັກແກ້ວໄປ ໄປເລີຍ ໝູ່ຕະປູ ຫຼືຕະລູກ ໄປເອົາຕະປູນມາໜ້ອຍ ປະ ປະເລີຍ ຍາວນະເລີ ປະເລີ ປະເລີ. ປົວລະໂທຍ ປົວລະໂທຍ ແມ່ນດອກ. ເອົາ ຫຼັງຈາກນັ້ນເຮົາກະຊິພານ້ອງໄປເລາະບ່ອນໃດ ຮ້ານເຂດຊົນນະບົດໝູ່ບ້ານນີ້ທຸກຄົນ. ບໍ່ ໝູ່ບ້ານນີ້ບາງຄົນກໍມີເຮືອນໃຫຍ່ ບາງຄົນກໍມີເຮືອນນ້ອຍ ເຮືອນແບບໂບລານເລີຍ. ໂອ້ ບ້ານສວນເດີແມ່ເຖົ້າ ບ້ານສວນ ບ້ານສວນ. ຊຸບເກາະບໍ່? ເອີ ເພິ່ນກຳລັງຊຸບກອກພີ່ນ້ອງ. ເອົາ ຕອນນີ້ສາວວຽງກະຊິພາເຮົາເລາະໝູ່ບ້ານກ່ອນ. ອັນນັ້ນກໍຜູ້ສາວບໍ່ວຽງ? ໂອ້ ສາວລາວເນາະ ບ້ານເຈົ້າເນາະ. ແມ່ນສາວແມັດນັ້ນບໍ່? ບໍ່ແມ່ນ ສາວລາ. ສາວອາຍຽມ. ເອີ ສາວອາຍຽມ. ເອົາ ສາວອາຊື່. ໂອກາດໜ້າກໍມາຫຼິ້ນມາແອ່ວສາວລາວເຂດນີ້ກ່ອນ. ບໍ່ ບ້ານນີ້ບໍ່ ຜູ້ຊາຍຕຳຫູກບໍ່? ແມ່ນບໍ່? ແມ່ນ. ແມ່ນບໍ່? ຢູ່ໃສ ຢູ່ໃສເຮືອນລາວນະ? ຢູ່ໃສເຮືອນລາວ? ໂອ້ ໂອ້ ເຫັນຜູ້ສາວຕຳຊີ້ນຈົກເນາະ. ເປັນອີ່ຫຼີເດ້ ຜູ້ຊາຍແມ່ນຜູ້ສາວ. ຕາມຈິງແມ່ນ. ເກັ່ງ ເກັ່ງ ເກັ່ງ. ກາງຄືນໄດ້ຍິນເຂົາເວົ້າວ່າ ເພິ່ນເຂົາວ່າກາງຄືນມີແຕ່ສານຕິບເຂົ້າເດ້. ປາເບິ່ງທ່ານັ່ງນີ້ ສະບາຍດີເດີ. ໂອ້ໂຫ ຄັກເນາະ ທ່ານັ່ງເຈົ້າເນາະ. ປາ ພີ່ນ້ອງເອີຍ ເຫງົາແລ້ວ ເຫງົາແລ້ວ ມັນເຫງົາແລ້ວອັນນີ້ນະ. ເອີ ງ່ວງນອນເພິ່ນວ່າ. ໂອ້ຍ ເຫັນ ເມົາ ແປກເລີຍທຸກຄົນ ເຂົ້າໝູ່ບ້ານນີ້ໄດ້ເຫັນເປັດເຂົາເຈົ້ານັ່ງ. ເອົາ ເລືອກເລີຍນ້ອງ ມັກຕົວໃດ ຊື້ໂລດ ດຽວອ້າຍຊິຈ່າຍໃຫ້. ມັກຕົວໃດ? ຕົວໃດແຊບ ເອົາເລີຍນາ ເລືອກເລີຍ. ເອົາ ຕອນນີ້ສາວວຽງ ຊ້າງເຜືອກໃນປ່າເລິກ ໝູ່ບ້ານກຸນກີ ຊິພາເຮົາໄປເລາະຮັບຊົມໃນບ້ານອາເລົາບໍ່? ແມ່ນ ບ້ານອາເລົາກຸນກີ ບ້ານອາເລົາກຸນກີ. ເອີ ບ້ານອາເລົາກຸນກີ. ກຸນກີຢູ່ພຸ້ນ. ເອີ ອັນນີ້ ອາເລົາ ອາເລົາ ອາເລົາຫຍັງນີ້ນະ? ເອົາອີກ ເອົາຫຼາຍໆໂລດເນາະ. ເອົາຕະລ່ອງໄວ້. ເອີ ເອົາ ເອົາ. ໂອ້ ຄັ້ງແລກໄດ້ພໍ້ນ້ອງ ນ້ອງໃຈດີທຸກຄົນ ບໍ່ຂີ້ຄຸຍ ເປັນຕາຮັກຕາແພງຫຼາຍ. ສະແດງວ່າເຈົ້າຂອງຮ້ານນີ້ບໍ່ໄດ້ຂາຍເລີຍເນາະ ເຮົາຂາຍເອງເລີຍ ຊື້ເອງ. ເຈົ້າຂອງຮ້ານນັ່ງສະບາຍ. ບ້ານກຸນກີ. ເອົາເລືອກເລີຍ ຂະໜົມ ຂະໜົມຕົວໃດນ້ອງມັກ ເອົາເລີຍ. ອັນນີ້ກໍຄືເປັນຮ້ານພີ່ນ້ອງເຮົາຊາວຫວຽດນາມມາຂາຍໃນຊົນນະບົດເດີທຸກຄົນ. ຄັນບໍ່ມີຊາວຫວຽດນາມມາຂາຍ ກໍຄືເຄື່ອງຂອງໃນຊົນນະບົດບ້ານເຮົາກໍບໍ່ມີບ່ອນຊື້ເລີຍທຸກຄົນເດ້. ອັນນີ້ກໍຄືພີ່ນ້ອງເຮົາເອງ ພີ່ນ້ອງເໝືອນມິດ ພີ່ນ້ອງມິດສະຫາຍ ພີ່ນ້ອງຫວຽດນາມເຮົາທຸກຄົນ. ແມ່ນຫຍັງ? ອີຫຍັງ? ອີຫຍັງກໍໄດ້. ຂະໜົມຢາງກິນໄດ້ບໍ່? ກິນໄດ້ບໍ່? ກິນໄດ້ບໍ່ຂະໜົມຢາງ? ກິນໄດ້ເບິດເນາະ. ກິນບໍ່ໄດ້ກໍຄືບ່າວດົງສະຫວັນເພິ່ນວ່າ. ນີ້ເຫັນບໍ່? ໂອ້ຍ ຄັກໆ ກຳເອີນອ້າຍເອີຍ. ເອົາ ຕົວໃດແຊບ? ດີບໍ່? ເອົາ ໄລ່ເງິນ ໄລ່ເງິນບັດນີ້. ມີໄລ່ເລີຍ. ນີ້ເຫັນບໍ່? ຜູ້ສາວນີ້ ຜູ້ໃດກໍບໍ່ຢາກໄລ່ເງິນ ໃຫ້ຟຣີເລີຍ ເຫັນບໍ່? ເອົາ ຫຍອກພີ່ນ້ອງ ຫຍອກສາວວຽງກັບອ້າຍເພິ່ນເດ້ ພີ່ນ້ອງເຮົາຈາກຫວຽດນາມ. 26,000. ເອົາ ມາແຕ່ຊ່ຳນີ້ບໍ່ນ້ອງ ເຈົ້າຊິກິນບໍ່? ບໍ່ໄດ້ເອົາຊູໂມ່ບໍ່? ເອີ ເອົາ ເອົາແມ ເຈົ້າຈະກິນຊູໂມ່ ແຕ່ອ້າຍກິນ ລະວ່າຊິເອົາອີ່ຫຍັງອີກ? ຊູໂມ່. ເອີ ເອົາຕົວນັ້ນກໍໄດ້. Lah Wil gi bai suk nyo. Wil lagi gi bai lư. ໂອເຄ ເທົ່າໃດອ້າຍ? 24. 14. ເອົາ ໄປ ລຸຍ ກັບບ້ານ. ເຈົ້າກິນຜູ້ດຽວເຈົ້າໝົດບໍ່? ເຈົ້າກິນບໍ່? ບໍ່ໝົດກໍຄືຂາຍຕໍ່ເນາະ. ເອີ ບໍ່ໄດ້ຂາຍເນາະ. ເອົາ ໄປທາງໃດ? ຊິໃຫ້ອາຍະເຈົ້າແດ່ຢູ່ເຮືອນເຈົ້ານ້ອງເອີຍ. ຫຼັງຈາກນັ້ນກະເຮົາມາຫຼິ້ນມາແອ່ນກະ ສາວວຽງກະຊິພາເຮົາກັບບ້ານກ່ອນເດີທຸກຄົນເດີ. ອັນນີ້ຈະເປັນບັນຍາກາດໃນໝູ່ບ້ານອາເລົ່າໂກນເກເດີທຸກຄົນ ສຸດຍອດຫຼາຍ. ສາວລາວເຂດນີ້ພີ່ນ້ອງ. ອີ່ພໍ່ເຖົ້າເພິ່ນກຳລັງສານຕິບເຂົ້າເດ້ ເຫັນບໍ່? ປະເພນີທາງນີ້ແບບເດີມໆເລີຍທຸກຄົນ. ທາງໃດເຮືອນເຈົ້າ? ຂ້ອຍຫຼົງທາງເລີຍເດ້ນ້ອງ. ໄປທາງໃດລະທີນີ້? ເອົາ ທາງໃດ ທາງໃດເຮົາຊິໄປບັດນີ້? ໂອ້ ໝູ່ບ້ານນີ້ແນມເບິ່ງທາງໃດ ສ່ວນຫຼາຍເຂົາເຈົ້າກໍມາສານຕິບເຂົ້າເນາະ. ແມ່ນ. ຕິບເຂົ້າຢ່າງດຽວເລີຍທຸກຄົນ. ໂອ້ ໃຈດີເດີພີ່ນ້ອງສາວວຽງເດີທຸກຄົນ. ຫຼັງຈາກເພິ່ນຊື້ແລ້ວ ເພິ່ນກໍມາແຈກຂະໜົມອີກ. ແມ່ນ. ໂອ້ ເອົາ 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 ເອີ ພໍດີຮອດເຮືອນເຈົ້າບໍ່ມີເລີຍ ຈັກໜ້ອຍເຈົ້າບໍ່ໄດ້ກິນເລີຍ. ໂອ້ ລືມຊື້ຂະໜົມມາ ໂອກາດໜ້າດຽວບອມຕາກໍຊື້ມາແຕ່ເມືອງນອງຫຼາຍໆ ໃຫ້ນ້ອງມາແຈກຂະໜົມກ່ອນທຸກຄົນ ເຂດຊົນນະບົດ. ໂອ້ ສຸດຍອດເນາະ ບ້ານເຈົ້າເນາະ ສາວວຽງ. ເບິ່ງນີ້ ເຂົາເຈົ້ານີ້ດຸໝັ່ນຂະຫຍັນຫຼາຍເດ້. ຂະຫຍັນອີ່ຫຼີ. ເອີ ເຂົາເຈົ້າສອນສານຕິບເຂົ້າ. ດຽວທັກທາຍພໍ່ເຖົ້າເພິ່ນກ່ອນ. ໂອ້ ບ້ານສວນຈ້ວຍ ເຈົ້າເຈ ເຈນີ້ບໍ່? ເຈກໍເຈີ. ເອີ ເພິ່ນວ່າຖ້າເຮັດແລ້ວນີ້ກໍຊິຂາຍໄດ້ ຄັນຂາຍນີ້ປະມານເທົ່າໃດພໍ່ຕູ້? 50 60. 50 60. ໂອ້ ຖືກເລີຍເນາະ. ຖືກເລີຍໄດ໋. ໂອ້ ເອົາ ເອົາ ພີ່ນ້ອງ ເປັນນີ້ລະ ໃນວິຖີຊີວິດເຂດຊົນນະບົດຊົນເຜົ່າມະຣູບ້ານເຮົາ ຄັນບໍ່ເຮັດມັນກໍບໍ່ມີເງິນຄຳ ຕ້ອງສູ້ຊີວິດ. ແມ່ນ. ເອົາ ຈັ່ງໃດເຮົາ ສາວວຽງ ກັບເຮົາບໍ່? ໄປ ກັບ. ເອົາ ໄປ ລຸຍ. ໄປກັນເດີ. ໂອ້ ຜູ້ສາວຫຼາຍເດ້ ເບິ່ງທຸກ ບາງຄົນກໍຕຳສິ້ນກໍມີເດ້ພີ່ນ້ອງ. ອີ່ແມ່ບໍ່ນັ້ນບໍ່? ໂອ້ ເມື່ອຈ້ວງກົງປົງ. ໂອ້ ອີ່ແມ່ ອີ່ແມ່ກໍງາມເນາະ. ແມ່ກໍງາມ ລູກກໍງາມເນາະ. ໂອ້ ມ່ວນຫຼາຍເດີທຸກຄົນ. ອີ່ແມ່ເພິ່ນນີ້ອາລົມດີເດ້. ປ້າ ໃຈດີແທ້ແມ່ເຖົ້າ. ໃຈດີໄດ໋ແມ່ເຖົ້າໄດ໋. ເອີ ບ້ານສວນເດີແມ່ເຖົ້າ. ບ້ານສວນ. ຫາກັນມາແຕ່ໃສນີ້ແມ່ເຖົ້າ? ມາແຕ່ສວນ. ຕົ້ນໄມ້. ມາຫາຕົ້ນໄມ້ ຕົ້ນໄມ້. ໂອ້ ໂດຍ ໂດຍ ໂດຍ. ມື້ນີ້ລູກຂໍໄປຫຼິ້ນແມ່ແອນຢູ່ ລູກສາວແມ່ໄດ້ບໍ່? ໄດ້ ໄດ້ເນາະ. ບໍ່ຮ້າຍບໍ່? ບໍ່ຮ້າຍ. ອໍ ຄັນຖືກໃຈຮ້າຍເລີຍ. ຄັນບໍ່ຮ້າຍຫຼິ້ນໂລດ. ໂອ້ ມ່ວນ ມ່ວນ ມ່ວນ. ດີພໍ່ອີ່ແມ່ເພິ່ນທຸກຄົນອາລົມດີເດ້. ແມ່ນ. ອັນນີ້ຈະເປັນອາຍະ ໄປຫາຕົ້ນມັນນີ້ແຫຼະ ຢູ່ບ້ານເຊຍຫັ້ນ. ສະແດງວ່າຢູ່ເຮືອນນີ້ແມ່ເຖົ້ານີ້ບໍ່ມີລຳມັນບໍ່ແມ່ເຖົ້າ? ບໍ່ມີບໍ່? ອຶດບໍ່ ລຳມັນບໍ່ ຢູ່ບ້ານນີ້ບໍ່ມີບໍ່? ອຶດ. ໂອ້ ກໍເລີຍໄປຂໍທາງບ້ານພໍ່ເຊຍພຸ້ນ. ເອີ. ໂອ້ ໄກເຕີບເດ້ພີ່ນ້ອງເອີຍ. ເຮັດຈັ່ງໃດບ້ານເຮົາ ນ້ອງຕົວສຸກເຂົ້າຕົວເມືອງ ຄັນຢູ່ໃກ້ໆກັບບ່າວບອມຕາ ບ່າວບອມຕາຊິໃຫ້ຟຣີລຳມັນ. ໂອ້ ສຽງປາກມ່ວນເດ້ເນາະ. ອີ່ຫຼີເດ້ແມ່ເອີຍ. ແມ່ນ ມັນຫຼາຍ ຢູ່ເຮືອນຂ້ອຍຫຼາຍເດ້. ບາງທີບາງສວນເຂົາ ແຕ່ມັນໄກ ຢ້ານເຈົ້າບໍ່ຢາກໄປເອົາ. ເອີ ພຸ້ນ ບໍ່ມີນ້ຳມັນ. ແມ່ນ ແມ່ນ. ເອີຍ ຢູ່ເຮືອນຂ້ອຍມັນຫຼາຍລຳມັນນີ້ ຂ້ອຍປູກຫຼາຍ. ເອີ. ເຮົາປີນີ້ກໍປູກ ຕາຍໝົດ. ໂອ້ ໂດຍ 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 ເອົ້າ ມັນຫຼາຍບໍ່ງາມລູກເອີຍ. ໂດຍ ອັນນີ້ລູກສາວກົກບໍ່? ລູກສາວກົກ. ອໍ ຄ່າດອງແພງບໍ່ແມ່ເຖົ້າ? ບໍ່ແພງປານໃດ ຄັນເຈົ້າມັກ 30 ລ້ານ ເອົາ. ວ້າຍ ໄປເລີຍ ຂ້ອຍໃຫ້ເລີຍ 35 ລ້ານ ໄປ ລູກສາວແມ່. ເອົາໂລດ ອີ່ຫຼີແມ່ເຖົ້າ? ອີ່ຫຼີ 30 ລ້ານບໍ່? ເອີ 30 ລ້ານນີ້ແຕ່ງເມືອເລີຍ. ແຕ່ງເມືອ ບໍ່ໃຫ້. ໂອ້ ບໍ່ໃຫ້ເລີຍເພິ່ນວ່າ. ມ່ວນເນາະ ສາວວຽງເນາະ ແມ່ເນາະ. ອີ່ແມ່ກໍງາມ ເຈົ້າກໍງາມເດ້. ສ່ວນອີ່ພໍ່ເດ້ ຈັກໄປໃສນ້ອຍ ພໍ່ຄືບໍ່ເຫັນມື້ນີ້? ໄປບ້ານພະເຊຍ. ໂດຍ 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 ເອົາ ນ້ຳມັນ. ເອີ ໂດຍ ໂດຍ ເອົາ ຈັ່ງໃດເຮົາກະຂໍຄືນເຮືອນຄືນຊານກ່ອນເດີແມ່ເຖົ້າເດີ. ໄດ້ບໍ່? ໄດ້. ໄປ ສາວວຽງ ໄປ ສາວວຽງ. ອັນນີ້ນ້ອງບໍ່? ເຂົ້າວັດລູກເອີຍ ມີແຕ່ນາງໂຕນີ້ເຂົ້າວັດ. ບໍ່ເປັນຫຍັງແມ່ເຖົ້າ ບໍ່ເປັນຫຍັງ ເຮືອນຂ້ອຍມັນກະຮົກຄືກັນ. ບໍ່ເປັນຫຍັງ ບ້ານເຮົາກໍສ່ຳບ້ານເຮົາ. ຖ້າໂອກາດໜ້າເຮົາກະມາຢ້ຽມມາຢາມກັນໃໝ່. ເອີ ໂດຍ ລູກເອີຍ ບໍ່ເປັນຫຍັງ. ອັນນີ້ກໍໃຫ້ສາວວຽງໃຫ້ອາຍະ ແລ້ວກະນ້ອງກິນຂະໜົມ. ຂອບໃຈ. ໂດຍ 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 ລູກສາວຂ້ອຍແມ່ນີ້ໃຈດີອີ່ຫຼີເດ້ ມາແຈກຂະໜົມອີກ ຫຼັງຈາກຊື້ແລ້ວມາແຈກໃຫ້ຊາວບ້ານອີກ ໃຈດີຫຼາຍ. ບໍ່ຈັກແລ້ວ ຈັກໃຈດີ ຈັກບໍ່ດີ ແມ່ກໍບໍ່ເຂົ້າໃຈນຳໃຈລູກເດ້ລູກເອີຍ. ແຕ່ໃຈດີເດ້ລູກ. ປະລະກັນ ເຊີນໄປຈ້າ. ໄປ ໄປ ຂຶ້ນເຮືອນ ຂຶ້ນເຮືອນລູກ ຂຶ້ນແລ້ວກໍໄປວຽກຕໍ່. ໂດຍ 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 ໂອ້ ໃຈດີເດ້ທຸກຄົນ ດີພໍ່ອີ່ແມ່ເພິ່ນກໍລົມດີ. ແມ່ນ. ຕາຮັກຕາແພງຫຼາຍ ມາເຂດນີ້ຄັ້ງແລກ. ໂອ້ ກິນແລ້ວແມ່ເຖົ້າ ກິນເຂົ້າແລ້ວ. ກິນແລ້ວ ເຂົ້າກິນ ກິນອີ່ມແລ້ວ ຢູ່ເຮືອນຢູ່ຊານ. ປາໂຕໜຶ່ງ. ໂອ້ ໄດ້ປາມາແຕ່ໃສ? ໄດ້ປາຫວຽດມາໃຫ້. ໂອ້ ປູກມັນຫວຽດແລ້ວ ພອດກັບຫວຽດນີ້ ເອົາເງິນຫວຽດ 10 ລ້ານ. ໂອ້ ເຮັດນຳກັນກັບຫວຽດ. ເອີ. ໂອ້ ກໍຄືຫວຽດເອົາອອກເງິນ. ເອີ ອີ່ແມ່ກໍຄືອອກແຮງງານ. ເອີ ລູກເອີຍ. ໂອ້ ໂດຍ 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 ໂດຍ. ແມ່ບໍ່ມີເງິນຊິພອດ ເສຍຫຍ້າບໍ່ໄຫວ ຄັນບໍ່ພອດ. ໂດຍ ໂດຍ ຕ້ອງເຂົ້າໃຈນຳກັນເນາະທຸກຄົນ ທາງນີ້ເອີ້ນວ່າພອດ ກໍຄືເບີກດິນເນາະທຸກຄົນເດ້. ແມ່ນ ເນາະ. ເອີ ເບີກດິນເນາະ. ເອີ ໂດຍ ໂດຍ ພອດກໍຄືເຂົາເອີ້ນວ່າລົດພອດ ມັນກໍເປັນບໍ່ພອດເລີຍ. ແວ່ແຕ່ເຈົ້າເວີຍນະ. ໂດຍ ໂດຍ ບໍ່ເປັນຫຍັງແມ່ເຖົ້າ ເຮົາກິນແລ້ວ. ໂອ້ ໃຈດີຫຼາຍພີ່ນ້ອງ. ແມ່ນ. ສາວວຽງ ເຈົ້າໄປນອນຢູ່ໃສເຈົ້ານະກາງຄືນ? ຢູ່ເຮືອນໝູ່? ໄປນອນເຮືອນປ້ານຳເອື້ອຍເປັນແມ່ໝ້າຍ. ໂອ້ ເນາະ. ນີ້ໃກ້ໆເຮືອນນີ້ແຫຼະ. ໂດຍ ໂດຍ ໂອ້ ໃຈດີເນາະລູກ. ເອີ ແມ່ນີ້ໃຫ້ໄປນອນນຳ. ອັນນີ້ນ້ອງສາວບໍ່? ນ້ອງສາວ. ອັນນີ້ກໍລູກເຮົາ ນ້ອງວຽງ. ໂອ້ ໂດຍ ໂດຍ. ນ້ອງວຽງເນາະ. ເອົ້າ ອັນນີ້ກໍນ້ອງວຽງ. ອັນນີ້ກໍນ້ອງວຽງ ອັນນີ້ກໍນ້ອງວຽງ ອັນນີ້ກໍນ້ອງວຽງ. ເອີ ນ້ອງເນາະ ນ້ອງຂອງເພິ່ນເນາະ. ເອີ ນ້ອງຂອງນ້ອງວຽງ ຊື່ອັນດຽວເນາະ. ແມ່ນ ແມ່ນ. ເຂົາກໍຈາ. ອໍ ອັນນີ້ບໍ່ແມ່ເຖົ້າ ຈະມາກິນໄດ້ ຂະໜົມຂາຍກິນໄດ້ເນາະ. ອັນນີ້ຄືອີ່ແມ່ເຖົ້າຂອງສາວວຽງທຸກຄົນ. ຮະ ເອົາ ເຫັນແລ້ວກໍສົງສານເຂົາເຈົ້າທຸກຄົນ. ມາເຮືອນນ້ອງກະເຮືອນຊານບ້ານຊ່ອງບໍ່ມີ ແຕ່ແມ່ເພິ່ນໃຈດີເດ້ ລູກເອີຍ ກິນເຂົ້າກິນນ້ຳກ່ອນຈຶ່ງເມືອເດີພີ່ນ້ອງ. ເຫັນບໍ່ ອີ່ແມ່ເພິ່ນຫາກະມາແຕ່ເຮັດທີ່ສວນ. ແມ່ເຖົ້າເຮັດກິນກ່ອນຈັ່ງກິນ. ໂອ້ ໃຈດີເລີຍພີ່ນ້ອງ ຄັ້ງແລກທີ່ໄດ້ແບບເຫັນອີ່ແມ່ເພິ່ນໃຈດີເດ້. ປົກກະຕິບ່ອນຕາມາແຕ່ລະເທື່ອໝູ່ບ້ານກະບໍ່ຄືອີ່ແມ່ຂອງສາວວຽງ. ອີ່ແມ່ກະງາມ ລູກສາວກະງາມເດີທຸກຄົນ. ປະປະປະນາຍປະດັງ. ເຮ່ງລຸງໃໝ່ບໍ່ ສັນຍາ. ເຮ່ງໃນນະ. ໂອ້ ເອົາ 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 ມາຫຼິ້ນມາແອ່ນກັບນ້ອງກ່ອນເດີທຸກຄົນ. ອັນນີ້ກໍຄືປະເພນີຂອງຊົນນະບົດຊົນເຜົ່າບຣູມັງກອງທຸກຄົນ ເຫັນບໍ່? ສະໄໝແຕ່ໂບລານເລີຍພີ່ນ້ອງ ເຮືອນຊານບ້ານຊ່ອງນ້ອງໆ ຍັງມີ ເວລາເຮົາເປີດ ຜູ້ໃດມັກສູບຢາບໍ່ ສູບເກາະບໍ່ ຕ້ອງເປີດແບບນີ້ເດີທຸກຄົນ. ເອົາ ເປີດແບບໃດເນາະ? ອັນນີ້ສຳລັບເຂົາເຈົ້າເອົາໄວ້ຢາເສັ້ນ ຢາກິນເດີທຸກຄົນ. ເຫັນບໍ່? ອັນນີ້ຈະເປັນເຮືອນຂອງນ້ອງ. ໜາວເນາະ ສາວວຽງເນາະ ບ້ານເຈົ້າເນາະ. ຄັນເວລາໄປຕັກນີ້ ໄປຕັກນ້ຳຢູ່ໃສນ້ອງ? ນ້ຳສ້າງ ໃກ້ບໍ່? ອໍ ເວລາໄປອາບເດ້ ນ້ຳຫຍັງ? ນ້ຳຫ້ວຍໂຕນີ້. ໂອ້ ຍາມແລງໆນີ້ຜູ້ສາວຫຼາຍເດ້. ແມ່ນ ໝູ່ບ້ານນີ້ຫຼາຍທີ່ສຸດ. ຫຼາຍດີຜູ້ສາວ. ມີຈັກຫຼັງຄາໝູ່ບ້ານເຈົ້ານ້ອງ? ຮອດບໍ່ 100 ບໍ່? ບໍ່ຮອດ. ມັນຈະ ອໍ ນ້ອງເຈົ້າກໍຫຼາຍເນາະ ມີແຕ່ຜູ້ຍິງບໍ່? ບໍ່ມີເລີຍຜູ້ຊາຍ. ຄົນໜຶ່ງ ຄົນໜຶ່ງ. ອໍ ຕາຍລູກດຽວ. ຄົນໜຶ່ງນ້ອງຊີແບບນີ້ກໍຄືຮັກດຽວໃຈດຽວເດ້ ຮັກແລ້ວບໍ່ຫຼາຍໃຈ. ແມ່ນ. ຊື້ຂະໜົມມາບັກຫຼາຍໆ ສຸດທ້າຍໄດ້ກິນຖົງດຽວເນາະ. ໃຈດີ ຍ້ອນໃຈດີເດ້. ແມ່ນ. ຍ້ອນນ້ອງໃຈດີ ເຫັນສາວບາງກໍອົດບໍ່ໄດ້ທຸກຄົນເອີຍ ມາແບ່ງປັນຄວາມຮອຍຍິ້ມ ນ້ອງກໍມາແບ່ງຂະໜົມອີກ ເຫັນເດັກໆຢູ່ ອາກາດໜາວ ໃກ້ຊິຮອດໜ້າໜາວ. ອັນນີ້ຄືນ້ອງສາວເພິ່ນເດີທຸກຄົນ. ຈັກໜ່ອຍດຽວບຳຕາກອາດຊິໄປເບິ່ງ. ອີແມ່ເຈົ້າເຮັດຫຍັງເນາະ? ອີແມ່ເຈົ້າເຮັດຫຍັງ? ແຕ່ງກິນບໍ່? ບໍ່ຮູ້ ບໍ່ຮູ້. ເອົາ ອະນຸຍາດເຂົ້າເຮືອນຊານບ້ານຊ່ອງໃຫ້ນ້ອງກ່ອນທຸກຄົນ ໄປເບິ່ງອີແມ່ນ້ອງເຮັດຫຍັງແດ່. ອັນນີ້ຈະເປັນບ້ານນ້ອງເລີຍທຸກຄົນ ອີຫຍັງກໍບໍ່ມີເລີຍເດ້ພີ່ນ້ອງ. ຈະເຮັດກິນຫຍັງແມ່ເຖົ້າ? ເຮັດກິນປາ. ໂອ້ ໄດ້ກິນປາ. ໃຫ້ລູກກິນ. ໂດຍ ໂດຍ ໂດຍ. ໂອ້ຍ ໃຈດີເດີພີ່ນ້ອງ ແມ່ເຖົ້າເດີທຸກຄົນ. ໂອ້ ເພິ່ນໄດ້ປາ. ເອີ ຈ້າ. ໂອ້ ປາຫວຽດເນາະ. ໂອ້ ຂຶ້ນເຮືອນເພິ່ນຄັ້ງແລກ ເພິ່ນກະຊິແກງປາໃຫ້ກິນອີກ. ເອົາ ອັນນີ້ມັນຫຍັງນີ້ແມ່ເຖົ້າ? ອັນນີ້ນະ ມັນຫຍັງນີ້ນະ? ຊິເກືອໝູບໍ່? ເອີ. ໂອ້ ອັນນີ້ສຳລັບເຂົ້າ ເຂົາເຈົ້າເອົາໄວ້ຢູ່ໃນກະຕຸກກະຊິເກືອໝູ. ເອົາ ແມ່ເຖົ້າເພິ່ນກະຊິເຮັດກິນ ລູກສາວເພິ່ນກະມາຫຼິ້ນມາແອ່ນກັບທີມງານເຮົາກ່ອນ. ອີແມ່ໃຈດີຫຼາຍ ລູກສາວກະງາມ ອີແມ່ກະງາມ. ເຮືອນຫຼັງນີ້ເດີທຸກຄົນ ສຸດຍອດເບິດຄຳຊິເວົ້າ. ສິ່ງທີ່ຂາດບໍ່ໄດ້ ແບບໂບລານ ສະໄໝແບບເດີມໆ ທຸກຄົນ. ນີ້ ອັນນີ້ຄືສຳລັບຢາເສັ້ນເດ້ ເຫັນບໍ່? ມັນເປັນຕາມປະເພນີຊົນເຜົ່າມົ້ງກອງບ້ານເຮົາເດີທຸກຄົນ. ປົກກະຕິໃຫ້ໃສ່ເປັນໂປຣໄຟ ແຕ່ດອກກະເຈົ້າລິງນະ ດອກກະເຈົ້າ ປົກກະຕິລິງ. ໝູ່ບ້ານຂອງນ້ອງນີ້ສັນຍານຍາກເລີຍເນາະ. ຄັນທັກຫາກັບຜູ້ບ່າວນີ້ ເຈົ້າເປັນບໍ່ ຂຽນໜັງສືບໍ່? ບໍ່ເປັນ ສົ່ງສຽງຢ່າງດຽວ. ໃນເວັນຈຸດສຸມ ຄືວ່າຈຸດສຸມ. ເອົາ ຕອນນີ້ນ້ອງກະກຳລັງຊິຫາສັນຍານເດີທຸກຄົນ. ໝູ່ບ້ານນ້ອງນີ້ສັນຍານບໍ່ໄດ້ຂຶ້ນເລີຍ ເບິ່ງໂທລະສັບເອົາຕາເດີທຸກຄົນ ບໍ່ໄດ້ຂຶ້ນເລີຍ ຮອດສັນຍານເດີທຸກຄົນ. ໂອ້ຍ ມັນຊິລຳບາກ ເພື່ອຢາກໄປທັກຫານ້ອງໆເຂດນີ້ ກໍຄືເຮົາຕ້ອງນັດໄວ້ລ່ວງໜ້າກ່ອນເດີທຸກຄົນ. ຖ້າໂອກາດໜ້າ ເຮົາກະຊິຕາມຕິດວິຖີຊີວິດນ້ອງ ແລ້ວກະຊື້ອາຫານມາແຕ່ເມືອງນ້ອງໃຫ້ນ້ອງເຮັດກິນເລີຍ. ແມ່ນ. ໄດ້ບໍ່? ໄດ້. ໄດ້ເນາະ. ບາຍບາຍ FC ກ່ອນ. ບາຍບາຍ.